ຮຽບຮ້ອຍ. ນີ້ນະ ມື້ນີ້ໄຂ່ມັນນະ ແຕ່ວ່າມັນຍັງບໍ່ຕຶງປານໃດເນາະ. ກໍເລີຍຝາກເງິນມາ ເປັນເງິນເຮົາກໍ 200,000. ໂດຍ ຮ່ວມສົມທົບ ໂດຍ ເຮັດຫ້ອງນ້ຳ. ສາທຸແລ້ວຊັ້ນເນາະ. ທາງອ້າຍກໍຊິມາແຈ້ງຂ່າວດີຄືກັນ. ຂ່າວດີຫຍັງ? ຂ່າວດີຜູ້ໃຫຍ່ເພິ່ນຮ່ວມສົມທົບເຮັດຫ້ອງນ້ຳເຈົ້ານີ້ແຫຼະ. ໂດຍ 1,000 ບາດເດີ 1,000 ບາດ ຮ່ວມສົມທົບນຳໃນຄັ້ງນີ້. ກໍມີແຕ່ວ່າ ຢາກໃຫ້ທາງນ້ອງເດີ ຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີເພິ່ນ ເພິ່ນກໍບໍ່ໄດ້ອອກຊື່ສຽງລຽງນາມດອກ ກໍເປັນທາງອ້າຍເພິ່ນຄົນໄທ ບໍ່ແມ່ນຄົນລາວເຮົາ ແລະ ເພິ່ນໄປເຮັດງານຢູ່ເກົາຫຼີເດີ. ເພິ່ນຮ່ວມສົມທົບມາໃນຄັ້ງນີ້ 1,000 ບາດລະເອີຍ. ກໍມີແຕ່ຢາກໃຫ້ເຈົ້າແນມກ້ອງອ້າຍ ແລະ ນົບມືຂອບບຸນຂອບຄຸນທາງອ້າຍເພິ່ນ ອວຍພອນ ອວຍພອນ ອວຍພອນອວຍໄຊໃຫ້ທາງອ້າຍເພິ່ນຢູ່ດີມີແຮງຫັ້ນແຫຼະ. ໂດຍ ເອົາ ເວົ້າຜ່ານນັ້ນແຫຼະ. ຂອບບຸນຂອບຄຸນເດີ ນັ້ນແຫຼະ ບໍ່ເປັນ ໃສ ໄດ້ແຕ່ຈັ່ງ ເວົ້າ ຕັ້ງອົກຕັ້ງໃຈແລ້ວວ່າເນາະ ກໍຄືຫຼາຍຮອບຫຼາຍຄັ້ງແລ້ວໂຕກະ ກໍບໍ່ມີຫຍັງຫຼາຍນ້ອງເອີຍ ກໍມີແຕ່ວ່າອວຍພອນອວຍໄຊໃຫ້ເພິ່ນນັ້ນແຫຼະ ໃຫ້ເພິ່ນຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ກໍເວົ້າໃນສິ່ງທີ່ມັນດີຫັ້ນນະຫຼາຍ. ເອົາ ເວົ້າໃໝ່ ເອົາໃໝ່ ຜ່ານນີ້ແຫຼະ. ຂອບບຸນຂອບຄຸນເດີ ເອົາໄປ. ມ່ວນໄຂ່ລະບໍ່ນີ້ພີ່ນ້ອງເອີຍ. ເບິ່ງປະຕູຊູມເບິ່ງກ່ອນ. ໂອ້ ມີເຍື່ອໃຍ ມີໃຍຂາວນຳແດ່ນະພີ່ນ້ອງເນາະ. ຖືວ່າອັນ ມີອັນນັ້ນບໍ່ຈັກຫຼອກ ມີໄຂ່ບໍ່ຈັກຫຼອກນີ້. ເລີ່ມໄດ້ແລ້ວນີ້ເນາະ ຮັງມົດແດງນີ້ພີ່ນ້ອງ. ກໍຢູ່ກົກອັນໝາກລຳໄຍເນາະ. ຍັດໄຂ່ແທ້ໆ ບໍ່ຕູນວ່າ ຕ້ອງຖາມຜູ້ຊ່ຽວຊານ ຜູ້ເພິ່ນເຄີຍຫາເດ້ເນາະ ວ່າມັນຊິພໍມີໄຂ່ບໍ່ ຫຼືວ່າຈັ່ງໃດ. ເຫັນໃຍຂາວໆ ຊີ້ ບໍ່ຕູນວ່າບໍ່ຜ່ານນະ. ມັນຕ້ອງອັນນັ້ນແຫຼະນີ້ ຮັງແຕ່ວ່າ ສຽງປຸຍນ້ຳປູດໆ ຢູ່. ໃຜເປັນຫຍັງເດ້ບາດນີ້? ເອີ ບໍ່ນ້ອຍ ໃຜເປັນຫຍັງນາງ? ຕຳສາດ ແມ່ຕຳສາດ. ເອີ ສຽງຕຳສາດທັງຕູ້ແມ່ບໍ່? ໂດຍ ແມ່ໂພດນ້ຳ. ລຸ້ນເອົານ້ຳພຸຍເອົາດີເນາະ. ໂດຍ ຄັກແຫຼະນີ້. ມານີ້ ມາເບິ່ງແດ່ ຊິຖາມຜູ້ຊ່ຽວຊານບາດນີ້. ສະບາຍດີ. ສະບາຍດີລະ. ອັນນີ້ນະ ນີ້ ອັນໃດ? ມົດແດງ. ຟັງຢູ່ບໍ່ລະວ່າເວົ້ານີ້? ໃສ່ໃຈຢູ່ບໍ່ນີ້? ໃສ່ໃຈ. ໂອ້ຍ ເນາະ. ເອີ ນີ້ ມັນຮັງມັນຊ່ຳນີ້ ເຈົ້າຄິດວ່າມັນຊິມີໄຂ່ຢູ່ບໍ່? ມີ. ຮະ? ມີ. ເວົ້າອີ່ຫຼີນະ? ດີ ດີ ອີ່ຫຼີ. ດຽວໃຫ້ຖາມເບິ່ງ. ປ້າ ຢ່າໄປແຍ່ດິນ. ຄັນຊິແຍ່ນະ ແຍ່ເອົາກະຢ່າງມາແຍ່ເຈືອ ເພື່ອມີໄຂ່ແລ້ວກໍພໍໄດ້ເອາະໄດ້ແກງ. ມີໄຂ່ມັນກໍຄາບຂຶ້ນອີກ ມັນຫຼົ່ນລົງມາ. ຮະ? ມັນກໍຄາບຂຶ້ນອີກ. ຊິຄາບຂຶ້ນອີກ? ໂດຍ. ຫາກະບໍ່ເຮັດມັນແຫຼະ ຄຳວ່າບໍ່ເອົາ ໄວ້ໃຫ້ຮັງ ໄວ້ໃຫ້ໄຂ່ມັນໃຫຍ່ແດ່ ຊິແຍ່ເບິ່ງຊື່ໆນີ້. ເວົ້າ ໂອ້ ເສຍດາຍເດ້ເນາະ. ມີຮັງດຽວນີ້ບໍ່? ແຍ່ ໄຂ່ມົດແດງ. ມັນມີໃຍຂາວນຳມັນນະ. ໂອ້ ສອງຮັງຜູ້ໃດ? ໂດຍ. ອາໂກຍ ພຸ້ນໆ ຮັງນັ້ນ. ຜູ້ໃດຮັງ ຫາກົກມ່ວງພຸ້ນ. ອ້າວ ໄປເອົາກະຕ່າມາຊັ້ນນາງ. ມັນບໍ່ຕື່ນ ມັນໄດ້ບໍ່? ມາລອງເບິ່ງດູ. ມາ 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 ມາ. ຊິລອງເບິ່ງນີ້. ໄປມາກະບຸງກະຕ່ານະ. ໃຜຊິໄປແຍ່ມັນເດັດ ແຍ່ແລ້ວກໍຕ້ອງ ອັນນັ້ນໄດ໋ ເຫັນວ່າກໍໄດ້. ໂອ້ ເອົາ ພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວຕູນໃນຄລິບນີ້ ແນ່ນອນລະ ກ່ອນຊິເມືອ ທາງບ່າວຕູນກໍໄດ້ແວະເຂົ້າມາຫາທາງນ້ອງເພິ່ນອີກຮອບໜຶ່ງເນາະ. ກໍເຂົ້າມາເນາະ ຊ່ວງແລງໆ ພີ່ນ້ອງເອີຍ. ກະ ເອົາ ບ່າວຕູນຖ້າເວົ້າແຕ່ທ້າຍຄລິບລວດດຽວເລີຍເນາະ. ກະມີແຕ່ວ່າ ນະ ຕອນນີ້ໃຫ້ທາງນ້ອງອິວ ຫຼືວ່າທາງນ້ອງນ້ອຍເພິ່ນຕ່ອຍໄຂ່ມົດແດງເບິ່ງຈັກບາດ. ມັນມີຫຼາຍຮັງເດ້ ທີແລກເຫັນຢູ່ຮັງດຽວ ແລ້ວບັດນີ້ແຫຼະຊິລອງໃຫ້ເພິ່ນຕ່ອຍເບິ່ງ ເພາະວ່າມັນມີຫຼາຍຮັງ ມັນຕຶງຊ່ຳໃດຫັ້ນນະ. ເປັນຢູ່ບໍ່ເດ້ ເບິ່ງພຸ້ນພີ່ນ້ອງ. ເອົາອີ່ຫຼີໜ້ອຍເອີຍ ສຽງຫົວ ບໍ່ຍາວໂພດບໍ່ເຮີ້ຍ ຍາວໂພດເດ້ ເນາະ. ອັນໂຕມັນພໍດີ ພໍດີ ບໍ່ມີບໍ່ນັ່ງ ໂຕສັ້ນໆ ມາພໍດີແຍ່ ພໍດີເຖິງຫັ້ນນະ ມັນຈັ່ງບໍ່ຕ້ອງຍົກຫຍັງຫຼາຍ. ຫາມາເບິ່ງດູ. ເຮົາກໍດີອົກດີໃຈນຳຫຼາຍໆເນາະ. ກັບລ່າສຸດພີ່ນ້ອງ ທາງບ່າວຍາວກໍໄດ້ມີຂ່າວດີມາຮ່ວມສົມທົບເນາະ ສ້າງຫ້ອງນ້ຳກັບນ້ອງເພິ່ນ 1,500 ບາດວ່າຊັ້ນເນາະ. ໂອ້ ດີອົກດີໃຈນຳທາງນ້ອງນ້ອຍເພິ່ນຫຼາຍໆເນາະ ທີ່ມີຜູ້ໃຫຍ່ເພິ່ນເອັນດູສົງສານເນາະ ຢາກຮ່ວມສົມທົບເຮັດຫ້ອງນ້ຳນຳ. ກະໃນນາມຕົວແທນທາງບ່າວຕູນກະຂອບບຸນຂອບຄຸນເນາະ ຂອບອົກຂອບໃຈທາງເອື້ອຍໃຫຍ່ໃຈດີຫຼາຍໆ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍເດີເນາະ. ສາທຸນຳຫຼາຍໆ ພີ່ນ້ອງ ກະຮ່ວມກັນສົມທົບກັນເຂົ້າມາເນາະ ທາງນ້ອງນິວນຳແດ່ ຜູ້ໃຫຍ່ທາງນ້ອງນິວວ່າຊັ້ນເນາະ ແລ້ວກະຜູ້ໃຫຍ່ທາງບ່າວຍາວນຳ ທີ່ໄດ້ຮ່ວມສົມທົບເຂົ້າມາໃນຄັ້ງນີ້ ຄົນລະນິດຄົນລະໜ້ອຍ ພີ່ນ້ອງເອີຍ. ຖາມເລື່ອງຫ້ອງນ້ຳຫ້ອງໃນ ຖາມວ່າມັນຈຳເປັນບໍ່ຈຳເປັນເລີຍແຫຼະ ທາງບ່າວຕູນວ່າ ເພາະວ່າຄືເຫັນນັ້ນແຫຼະ ຍາມຈັ່ງຊີ້ແຫຼະ ແມ່ນເຖິງວ່າຢູ່ປ່າຢູ່ກໍຈິງ ຫາກແຕ່ວ່າກວ່າຊິໄປຮອດຈອດເຖິງນີ້ກໍ ໂອ້ຍ ຍາມກາງຄ່ຳກາງຄືນເນາະ ກະຍາກເດ້ພີ່ນ້ອງ. ຖ້າວ່າມີໄວ້ນັ້ນກະດີ ສາທຸແຫຼະພີ່ນ້ອງເອີຍ ສຳຄັນເລີຍແຫຼະ. ບໍ່ໄດ້ມີຫຍັງໃຊ້ບໍ່ເຮີ້ຍ? ເອົາລຸ້ນນີ້ເລີຍແມ່ນບໍ່? ມັນຕ້ອງເອົາປາຍມັນໂຜ່ຂຶ້ນໜ້ອຍໜຶ່ງຕິ ເພື່ອວ່າເອົາປາຍແຫຼມນັ້ນໄວ້ແຍ່ບໍ່? ໂດຍ ເອົາໜີບໄມກ່ອນຊັ້ນ. ໂອເຄ ຈັ່ງໃດມັນຊິບໍ່ໄດ້ຍິນ. ໂດຍ ລອງເບິ່ງ. ຮະ? ໂອ້ ເຈົ້າ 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 ເບິ່ງ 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 ຊູມເບິ່ງກ່ອນ. ຂຶ້ນກົກໂພກົກຫວ້າ ຂຶ້ນກົກງິ້ວກົກມ່ວງ ໄປຫາແຍ່ໄຂ່ມົດແດງ. ບໍ່ມີອັນນີ້ ບໍ່ມີບໍ່ໂຕນະ? ບໍ່ມີໂຕນະ. ໂອ້ ແມ່ມັນຂວດຢູ່. ອໍ ຄັກແທ້ໆນັ້ນນະ. ໃຊ້ຮັງໂຕໜຶ່ງເດ້ຊະ ຮັງໂຕນີ້. ນີ້ໆ ໂຕລຸ່ມນີ້ກໍມີນະ. ຄັກກະດີນີ້ພີ່ນ້ອງ. ເບິ່ງ ແລ້ວວ່າຊິຈັບໃຫ້ໄປ ໄປຍື່ນມາ. ບໍ່ນາ ເຈົ້າຜູ້ໄປຈັບອັນຮັງໄຂ່ມົດແດງຜູ້ແຍ່ລົງ. ເອົາ ນີ້ ເອົາແຍ່ລົງບາດນີ້ ເດີ. ໂອ້ຍ ແຕກໂຄກ. ເອົາເຂົ້າມາອີກ. ຮະ? ນີ້ໆ ເອົາເຂົ້າມາອີກ ເອົາເຂົ້າມາ. ເອົາ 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 ອ້າວ ກາຍແລ້ວບໍ່? ອ້າວ ໃສ ນີ້ໆ ນີ້ໆ ເຫ່ຍ ເຫ່ຍແລ້ວ. ມັນເຂົ້າຢູ່ບໍ່ນະ? ເຂົ້າ. ໂອ້ຍ ໂອ້ຍ ຮຽບຮ້ອຍ. ເອົາ ຮັງນີ້ບາດນີ້ ພີ້ ຮັງພີ້ ນີ້. ເນາະ ໂອ້ ສົ້ມໝູແດງນີ້ຕົ້ມໄກ່ຄັກແທ້ເດ້ນີ້. ເອົາຄັກໆ. ໂອ້ ເຈົ້າມີເດ້ ໂອ້ ຂູບໂພບລົງ ໂອ້ ໂອ້ ໂອ້. ມັນຕ້ອງມີເທັກນິກເດ້ນີ້. ເອົາ ຫຼາຍເດີຮັງນີ້ ຂູບໆລົງ. ແຍ່ເປັນຕົວນີ້ເນາະ. ເຜືອໄຂ່ມົດແດງຕົກແຕ່ຮັງນີ້ເຈັບເບິດແລ້ວມືນີ້. ໂອ້ ຮຽບຮ້ອຍ. ນີ້ນະ ນີ້ໄຂ່ມັນນະ ແຕ່ວ່າມັນຍັງບໍ່ຕຶງປານໃດເນາະ. ໂດຍ. ເຮັດໄດ້ອັນນີ້ ບັດນີ້ເອົາ ສົມມຸດວ່າເຮົາຢາກໄດ້ແມ່ມັນນຳນີ້ ກະຢາກໄດ້ແມ່ມັນບໍ່? ເອົາທັງໄຂ່ທັງແມ່ຫັ້ນນະ. ທັງໄຂ່ທັງແມ່. ກະໄລ່ອອກ. ໄລ່ອອກ. ໂດຍ. ເອົາແມ່ຊັ້ນ ມາ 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 ຫຍຸ້ມນ້ຳໃສ່ບໍ່? ຮະ? ຫຍຸ້ມນ້ຳ. ບໍ່ ເຮັດໄດ້. ຫຍຸ້ມນ້ຳ. ອ້າຍຊິເຮັດແນວໃດ? ຮະ? ຊິເອົາໄຂ່ມັນຫັ້ນແຫຼ້ວ. ຊິເອົາໄຂ່ມັນກະໄລ່ເອົາກະສອບມາ ແລ້ວກະໄລ່ແມ່ມັນອອກ. ສູດບໍ່? ແມ່ນ. ຈະເອົາກະສອບມາ. ໂດຍ. ແລ້ວກະເທອອກຊິບໍ່? ເທໃສ່ກະສອບ. ແລ້ວກະຕ້ອງແມ່ມັນອອກ. ເອົາຊັ້ນມາ ຊັ້ນມາພີ້ຊັ້ນ ເຮັດເຈົ້າ ໝູແລງຄົບປານນີ້. ເທໃສ່ກະສະ ແມ່ກະສະ. ກະຖາດບໍ່ແມ່? ສຳບາຍດີເດີ. ສະບາຍດີ. ໂດຍ ປຸຍຫຍັງມື້ກີ້ນີ້? ເອົາປຸຍອັນ ປຸຍນ້ຳຊະ. ປຸຍນ້ຳ. ໂອ້ ລາວຕຳໄດ້ໄວເດ້ພີ່ນ້ອງ ມຶງນີ້ເນາະ ບູດ ປູດຢູ່ ໃຫ້ນ້ອງນ້ອຍປຸຍນີ້ວ່າຫົວຕິກນ້ອຍຢູ່. ບັດນີ້ເຮົາປະບໍ່ບັດນີ້ນະ? ໄລ່ອອກ. ໄລ່ອອກ. ໂດຍ. ໂອ້ ມັນຊິຄາບໄຂ່ໄປນຳໄດ້ຫຼາຍ ເຂົາວ່າໄລ່ໄປໃນນີ້ກໍໄດ້. ເອົາໄປພຸ້ນນະເຮີ້ຍ ໄປ ເອົາໄປໃກ້ແຄມຮົ້ວພຸ້ນ ມັນໄຕ່ຂຶ້ນພຸ້ນ. ຮະ ໃຜໄປໄດ້ ບໍ່ໄດ້ເດ້. ຮະ? ເອົາໄປບໍ່ໄດ້ເດ້ບັດ. ຕາຍ. ເອົ້າ. ນີ້ງອກໄປພຸ້ນບາດນີ້ ຖ່າຍໂລດບໍ່ໄດ້ເອີຍ ຍ່າງຊິຄົບເຈາະເນາະ. ສະບາຍດີເດີ ສະບາຍດີ. ເທົ່ານີ້. ໂດຍ. ສອງຮັງໜຶ່ງໄດ໋ ຮັງສັງກະປັ້ນນີ້ ເບິດຊ່ຳນີ້ເດ້ ບໍ່ໄດ້ເອີຍ ເບິດແທ້ໆ ຂ້ອຍວ່າ ຫັ້ນ ໄປແຍ່ທາງພຸ້ນມັນຕຶງ. ບໍ່? ແມ່ນ. ແຍ່ກົກມ່ວງຮະ. ໄປຊັ້ນລະ ໄປເບິ່ງໄປ ມື້ນີ້ໄດ້ຫຼາຍເຕີບເດ້ນີ້ນະ. ນະ ໂອ້ຍ ໂອ້ຍ ກິນຢູ່ຂ້ອຍກະ ຫັ້ນ ແຊບໄດ໋ເນາະ. ໂອ້ຍ ສະແດງວ່ານ້ອງນ້ອຍນີ້ຍັງບໍ່ເຄີຍນີ້. ຂົ້ວໃສ່ກັນໂລດ ໄປຕ່ອຍໄໝ? ໂອ້ໂຫ ຄັກໆໆໆ ເອົາໃຫ້ໄດ້ຫຼາຍໆເດີ ມາໂລດນີ້ຊິອັນ ຈຳໂຕບໍ່ກິນ ດຽວທັງລາວບ່າວຊິເອົາມືກິນ. ໂອ້ຍ ສົ້ມ. ສົ້ມບໍ່? ໂດຍ. ແນວມັນແຫຼະ ສົ້ມໝົດແລງວ່າເນາະ. ຢູ່ກົກ ຢູ່ໃສເຈົ້າວ່າມັນມີນະ? ຢູ່ຫ້ອງພຸ້ນເດ້. ຮະ? ຢູ່ຫ້ອງ? ຢູ່ປ່າພຸ້ນນະ. ປ່າພຸ້ນ. ໂດຍ. ນີ້ ວິທີໄລ່ແມ່ມັນນີ້ເນາະ. ໂດຍ. ມັນຕ້ອງແນວນີ້ພີ່ນ້ອງ ແຕ່ວ່າກໍເລີ່ມແລ້ວນີ້ ຖ້າວ່າຝົນຕົກລຸ້ນໜຶ່ງແລ້ວນີ້ ຕຶງຊ່ຳໜຶ່ງ. ຕຶງ ອັນນີ້ຝົນຍັງບໍ່ຕົກຢູ່ເນາະ. ໂດຍ ແມ່ນແຫຼະ. ວັບ ມັນຊິຄາບໄຂ່ໄປນຳເດ້ ເບິ່ງ ຊ່ວງນີ້ແຫຼະພີ່ນ້ອງ ມົດແດງໄຂ່ ແຍ່ໄຂ່ມົດແດງ ຢູ່ທາງຝັ່ງໄທເພິ່ນນີ້ແພງແທ້ເດ້ນີ້ນະ ໂລໜຶ່ງ 400-500 ບາດ ນີ້ນະ. ໃຊ້ລາບມັນຄືໝໍ້ເທື່ອ. ເພາະໃນນີ້ມັນກໍຊິອອກຢູ່ບໍ່? ໂຈມປ່ຽນທີ່ແລ້ວເປັນຫຍັງ? ມາພີ້ ນີ້ ນີ້ ກໍ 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 ເອົ້າ ມັນຢູ່ນີ້ ມັນຂຶ້ນຄືເກົ່າ ກໍ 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 ໂອ້ ບາດນີ້ ຕາຍ ຕາຍຄັກບາດນີ້ ເຕັມມືບໍ່ຕຸນ? ເບິດແທ້ໆ ໄລ່ຍາມໃດຈັບກິນຍາມນັ້ນ. ແຊບ ແຊບ. ເຜື່ອແມ່ອອກເບິດ ໄຂ່ກໍຊິເບິດໄປນຳແຫຼະ ບໍ່ຕູນວ່າ ເບິ່ງຄັກແລ້ວ. ແຊບ. ຍັງບໍ່ທັນປຸງຫຍັງກໍແຊບເລີຍ. ຕາຍ ຊິໄດ້ຢູ່ບໍ່ຊັ້ນເຮີບາດນີ້? ມັນບໍ່ຄັນຄໍບໍ່ ກິນດິບນີ້? ຄັນ. ຮະ? ຄັນຢູ່. ຄັນຢູ່. ເອົາ ມີແຕ່ປ່ອຍໃຫ້ມັນອອກກ່ອນເນາະ. ໂດຍ. ມີແຕ່ໃຫ້ແມ່ມັນອອກກ່ອນ ແລ້ວຈັ່ງຄ່ອຍມາເບິ່ງອີກຮອບໜຶ່ງ ວ່າຊັ້ນຊະພີ່ນ້ອງ. ຄົງຊິບໍ່ໄດ້ເບິ່ງລະ ເບິ່ງຄັກລະ ນັ່ງເຝົ້າຢູ່ນີ້ ຄືຊິໄລ່ໄປນັ່ງກິນໄປນຳແຫຼະ ບໍ່ຕູນວ່າ. ໂດຍ. ໂອ້ຍ ຫົວຈະດອກພີ່ນ້ອງ. ມາ ມີແຕ່ວ່າພັກເບຣກໂຕນີ້ໄວ້ກ່ອນ. ໂດຍ. ເດີ ມານີ້ບາດນີ້ເຈົ້ານະ ຫຼັງຈາກທີ່ທາງບໍ່ຕູນໄດ້ຖາມນ້ອງເພິ່ນໃນຮອບກ່ອນເນາະ ຫຼືວ່າ ບ່າວນິວວ່າເຮັດທາງພຸ້ນເອົາວ່າ ທາງນີ້ມັນຂຸດບໍ່ໄດ້ລາວ. FC ເພິ່ນກໍຖາມ ໝັ້ນໃຈແລ້ວບໍ່ ທາງນ້ອງນ້ອຍ? ໜຶ່ງມາ ຖ້າວ່າເຮົາໄດ້ເຮັດແລ້ວ ໄດ້ລົງມືເຮັດແລ້ວ ມັນຮື້ຖອນບໍ່ໄດ້ໃດ. ເພາະສະນັ້ນແຫຼະ ເລືອກໝ່ອງໃຫ້ດີໆ ເພິ່ນວ່າຫັ້ນນະ. ບ່າວນິວວ່າ ໄປເຮັດບ່ອນພຸ້ນບ່ອນນີ້ ມັນຂຸດບໍ່ໄດ້ລະວ່າ ມັນເປັນດິນແຮ່ ຫີນແຮ່. ກໍເລີຍເມື່ອກີ້ນີ້ເລືອກໄປຂຸດທາງນັ້ນ. ປ່ຽນແລ້ວ. ແມ່ນ. ເອົາພຸ້ນບໍ່ບາດນີ້ນະ? ໂດຍ ເພິ່ນວ່າມັນຂຸດບໍ່ໄດ້ເດ້. ເປັນຫີນແຮ່. ໃສ ໝ່ອງໃດ? ພີ້. ທາງບ່າວນິວເຂົ້າມາແລ້ວ. ເຂົ້າແລ້ວເມື່ອກີ້ນີ້. ເບິ່ງ ໄປເບິ່ງກ່ອນພີ່ນ້ອງ ເພາະວ່າຫຍັງວ່າຕິ ທາງບໍ່ຕູນກະຖາມຫັ້ນແຫຼະ ທັງນີ້ທັງນັ້ນມັນກໍຂຶ້ນຢູ່ກັບທາງເຈົ້າຂອງເພິ່ນເນາະ. ນີ້ແຫຼະ ຊ່ອຍນ້ອງເພິ່ນ ເດ້ ເພິ່ນມາແຈ້ງຂ່າວດີເມື່ອກີ້ນີ້. ບໍ່? ປາໂຕ ມີງົບສົມທົບມາອີກບໍ່ລະ? ໂດຍ. ເທົ່າໃດນັ້ນ? ອັນເທົ່າໃດກໍ ຫັນໜ້າມາພີ້. 660,000. 660,000. ໂດຍ. ໂອ້. ແລ້ວກໍມີຜູ້ໃຫຍ່ໃຈດີເພິ່ນ ວັນເກີດລູກເພິ່ນຫັ້ນນະ ເພິ່ນເລີຍຝາກເງິນມາ ເປັນເງິນເຮົາກໍ 200,000. ໂດຍ ຮ່ວມສົມທົບ. ໂດຍ. ເຮັດຫ້ອງນ້ຳ ສາທຸແລ້ວຊັ້ນເນາະ ດີໃຈນຳຫຼາຍໆເດີ. ໂດຍ. ໝ່ອງໃດນະ? ເພິ່ນວ່າໝ່ອງນີ້ຄືຊິຂຸດໄດ້ຢູ່ເພິ່ນນະ. ເລືອກໝ່ອງນີ້. ໂດຍ. ມື້ນັ້ນແມ່ເຈົ້າພາລະບ່າວຍ່າງຢູ່ໃສແດນ? ຄັນນີ້. ຄັນນັ້ນບໍ່? ແມ່ນ ນີ້ເດ້ ຫຼັກມັນກະ ຕອນນີ້ຫຼັກແຫຼນ. ໂດຍ ແລ້ວກະ ລົງໄປຫັ້ນເລາະໄປພຸ້ນ. ໂດຍ. ບໍ່ແມ່ນຫຍັງ ບ່າວຕູນຖາມເບິ່ງພີ່ນ້ອງເອີຍ ກະຄຳວ່າເຮັດ ກະແມ່ນນີ້ແຫຼະ ຢາກໃຫ້ຢູ່ໃນດິນເຈົ້າຂອງຫັ້ນນະ. ກະຊິເຮັດກະໄດ້ເທົ່າເຮັດນີ້ແຫຼະເນາະ. ທາງນີ້ກະດິນຂະເຈົ້າ ອັນນີ້ກະ ແມ່ນ ພາກພຸ້ນນະແມ່ນຂອງອີກເຈົ້າໜຶ່ງ. ໂດຍ ຂອງເພິ່ນ ຂອງພໍ່ເຖົ້າ. ນີ້ ດິນກັນເນາະ ດິນຫີນແຮ່. ຫີນແຮ່ແຫຼະ ເຮັດໄດ້ຊະ ຫາກແຕ່ວ່າ ໂອເຄຢູ່ບໍ່ ເຈົ້າກະຢູ່ໝ່ອງນີ້? ໄດ້. ໄດ້ຢູ່ເນາະ. ໂດຍ. ເຫັນດີນຳບໍ່ໝ່ອງນີ້? ໂດຍ. ແຕ່ມັນກໍຊິໄກນ້ຳແດ່ໜ້ອຍໜຶ່ງ ຄືເວົ້າແຫຼະ ຜູ້ນ້ຳ. ໂດຍ. ຖ້າວ່າລົງພຸ້ນນັ້ນກໍຊິໃກ້ຢູ່ຫັ້ນນະ. ເອົາ ຢູ່ໃສກໍຄຳເພິ່ນເລືອກຈະເອົາໝ່ອງນີ້ກໍໄດ້ເບິດ ທາງບ່າວຕູນນະ. ຄືຈັ່ງຊີ້ພີ່ນ້ອງເອີຍ ທາງບ່າວຕູນໄດ້ລົມເນາະ ໄດ້ລົມກັບທາງນ້ອງນິວ ບ່າວຍາວ ລົມກັບບ່າວຍາວ ນ້ອງນິວ ພໍດີເພິ່ນມີ ມີຜູ້ໃຫຍ່ຝາກເງິນມາທາງນ້ອງນິວຫັ້ນແຫຼະ ພໍດີວ່າຕອນນັ້ນເນາະ ກ່ອນນ້ອງນິວຈະເປີດສົມທົບ ພໍດີທາງນ້ອງນິວເພິ່ນກໍໄດ້ປຶກສາກັບທາງບ່າວຕູນ ແລະ ບ່າວຍາວ ເຮັດຈັ່ງໃດອ້າຍ ວ່າຊັ້ນເນາະ. ທາງບ່າວຕູນເອງກໍເລີຍມີຄວາມຄິດເຫັນວ່າກັບບ່າວຍາວ ຖ້າວ່າຢາກໃຫ້ເງິນໃຊ້ໃຫ້ມັນເປັນປະໂຫຍດ ກໍເລີຍອອກຄວາມຄິດເຫັນວ່າ ໃຫ້ເປີດສົມທົບ ຢ່າງບໍ່ໄດ້ແທ້ກໍໃຫ້ໄດ້ຫ້ອງນ້ຳຊະຫັ້ນນະ. ທາງບ່າວຕູນກໍໄດ້ແນະນຳນ້ອງເພິ່ນໄປແນວນີ້ເນາະ ແລະ ບັດນີ້ລະທາງນ້ອງເພິ່ນກໍໄດ້ມາແຈ້ງໃຫ້ຮັບຮູ້ ແລ້ວກໍທາງບ່າວຕູນກໍໄດ້ຖາມທາງນ້ອງເພິ່ນເນາະ ແລ້ວກໍລ່າສຸດນີ້ກໍແມ່ນທາງ ບໍ່ຈັກຊ້ຳ ໃຫ້ຖາມນີ້ ໂຕເວົ້າເປັນຫຍັງ? ໂອ້ຍ ເນາະ. ເອົ້າ ມາ ບັດນີ້ ຖ້າວ່າຈັ່ງຊັ້ນແຫຼະ ມານັ່ງຢູ່ນີ້ກ່ອນ. ນັ່ງລົງນີ້ ນັ່ງລົງກ່ອນ ຕະກູ້ ນັ່ງລົງ. ໂດຍ. ບໍ່ອ້ອຍບໍ່ແອວແຫຼະເນາະ. ເອົາ ບ່າວຕູນຊິ ອັນນີ້ພີ່ນ້ອງເອີຍ. ມາ ບາດນີ້ນັ່ງພັບພຽບຈັ່ງຊັ້ນແຫຼະ. ໂອ້ຍ ຄືງາມຢູ່ແນວນີ້. ກຳນັ່ງແນວນີ້ເນາະ ເອົາໄດ້ໂລດໂຢ ບໍ່ໄດ້ເດີ. ເອົາ ມາ ພໍດີທາງອ້າຍຊິຖາມກ່ອນບາດນີ້. ນັ່ງໂລດນີ້ ຄືອ້າຍນີ້ ເກືອກໄປໂລດພີ່ນ້ອງເອີຍ ຢ້ານແຕ່ນັ່ງຂີ້ໝູແຫຼະນີ້ ເບິ່ງໄປນຳເນາະ. ເອົາ ລ່າສຸດ ມີທາງໃດແດ່ທີ່ມີງົບສົມທົບເຂົ້າມາຮ່ວມສົມທົບຫ້ອງນ້ຳເຈົ້າ? ມີບ່າວນິວ ແລ້ວກະບ່າວຍາວ. ທາງບ່າວຍາວ. ໂດຍ. ບ່າວຍາວເທົ່າໃດບ່າວຍາວ? ບໍ່ຮູ້ ລ້ານກວ່າແຫຼະເພິ່ນວ່າ ປະມານວ່າລ້ານນີ້ເພິ່ນເອົາກິນ. 1 ລ້ານ 1 ລ້ານກີບເນາະ. ໂດຍ. ໂອ້ ກໍດີແລ້ວພີ່ນ້ອງເອີຍ. ບໍ່ແມ່ນຫຍັງທີ່ບ່າວຕູນຖາມນີ້ກໍເພື່ອວ່າ ສ່ວນຢາກໃຫ້ນ້ອງເພິ່ນຮູ້ນຳ ແລະ ຢາກໃຫ້ FC ຮູ້ນຳ. ສ່ວນຕົວບ່າວຕູນນະຮູ້ແຫຼະ ຫາກແຕ່ວ່າຢາກຖາມເພື່ອໃຫ້ FC ເພິ່ນ ຫຼືວ່າຜູ້ໃຫຍ່ຜູ້ເພິ່ນຢາກຊ່ອຍນະ ໂດຍ ໃຫ້ຮັບຮູ້ນຳວ່ານຳໃຜ ມີເທົ່າໃດແລ້ວ ໄດ້ເທົ່າໃດແລ້ວ ມີຫຍັງແດ່ ໄດ້ຫຍັງແດ່ ຈັ່ງຊີ້ນະລະ. ທີ່ຖາມນີ້ບໍ່ແມ່ນຫຍັງ ເພື່ອວ່າເພິ່ນເບິ່ງ ກໍຍັງຂາດຫຼາຍຢູ່ເດ້ເນາະ ຍັງສ່ວນນັ້ນສ່ວນນີ້ ເພື່ອເພິ່ນຍື່ນມືເຂົ້າມາຊ່ອຍ. ເອົ້າ ອັນຂ້ອຍຮັບໃນສ່ວນນີ້ເດີ ຫຼືວ່າຝາກມາສົມທົບຕື່ມ ເພື່ອໃຫ້ມັນໄດ້ສິ່ງນີ້ສິ່ງນີ້ ຈັ່ງຊີ້ນະ. ໂດຍ. ກະແມ່ນແນວນັ້ນແຫຼະ ກະຢາກໃຫ້ຮູ້ນຳກັນຫັ້ນນະພີ່ນ້ອງ. ສ່ວນຕົວບ່າວຕູນກະຮູ້ຢູ່ເນາະ ແລະ ທາງບ່າວຍາວເນາະ ອັນ ໂດຍ ທີ່ມາແຈ້ງຂ່າວດີເນາະ. ແມ່ນ. ລ່າສຸດເນາະ 1 ລ້ານວ່າຊັ້ນເນາະ. ເອົາ ກໍດີອົກດີໃຈນຳຫຼາຍໆ ຂອບບຸນຂອບຄຸນຫຼາຍໆເດີເນາະ ທາງຜູ້ໃຫຍ່ທາງບ່າວຍາວ ທີ່ມີນ້ຳຈິດນ້ຳໃຈຊົດຊ່ອຍມາທາງນ້ອງນ້ອຍເນາະ ເພື່ອຈະທຳຄວາມຝັນຂອງນ້ອງເພິ່ນໃຫ້ມັນເປັນຈິງ. ກໍຄືເວົ້າຫັ້ນແຫຼະ ສິ່ງທີ່ເຮົາຈະເຮັດນີ້ເນາະ ຫຼືວ່າຫ້ອງນ້ຳ ກະອັນນີ້ອ້າຍກະຊິບອກໃຫ້ອີກເທື່ອໜຶ່ງເດີ ໄດ້ບໍ່ໄດ້ກະບໍ່ວ່າກັນເດີ. ໂດຍ. ຖ້າຫາກວ່າໄດ້ຮ່ວມກັນເນາະ ເປີດສົມທົບ ຫຼືວ່າຊ່ອຍກັນເຮັດຫ້ອງນ້ຳ ຖ້າຫາກວ່າພີ່ນ້ອງມັນໄປບໍ່ຮອດຈອດບໍ່ເຖິງ ຫຼືວ່າເຮັດຫ້ອງນ້ຳນ້ອງເພິ່ນມັນບໍ່ແລ້ວບໍ່ ຫຼືວ່າມັນໄດ້ສ່ຳໃດ ຖ້າສົມມຸດວ່າມັນບໍ່ມີທາງໃດມາເພີ່ມເຕີມເລີຍ ແລ້ວເຮົາກໍຈັ່ງຄ່ອຍພິຈາລະນາເບິ່ງວ່າເງິນຈຳນວນນີ້ເຮົາຊິໄປຊື້ສ່ວນໃດແດ່ ເພາະວ່າຢາກໃຫ້ໃຊ້ໃຫ້ມັນເປັນປະໂຫຍດຫັ້ນນະພີ່ນ້ອງເນາະ. ໂດຍ. ຖ້າເວົ້າເຖິງ ເວົ້າເລື່ອງແນວຢາກແນວກິນກໍບໍ່ວ່າແຫຼະຫັ້ນນະພີ່ນ້ອງເອີຍ ໃຊ້ກິນມື້ນີ້ ເວົ້າຂໍໂທດນຳ ກິນມື້ນີ້ຂີ້ອອກມື້ອື່ນຫັ້ນນະ ເບິດໄປຊື່ຫັ້ນນະ. ເພາະສະນັ້ນແລ້ວເຮົາຢາກເຮັດໃຫ້ມັນ ສິ່ງທີ່ສຳຄັນຫັ້ນນະເນາະ ໃຫ້ມັນໄດ້ໃຊ້ກັນເບິດທຸກຜູ້ທຸກຄົນຫັ້ນນະ ກໍຊິວ່ານີ້ ບ່າວຕູນນະຄິດແນວນັ້ນພີ່ນ້ອງເນາະ. ນີ້ ມັນຈັ່ງຊິອັນນັ້ນແດ່. ເອົາ ກໍດີອົກດີໃຈນຳເດີ. ໂດຍ. ທາງອ້າຍກໍໄດ້ເນາະ ມີຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາເນາະ. ມາ ກ່ອນກັບບາດນີ້ ທາງບ່າວຕູນກໍໄດ້ ທາງອ້າຍກໍຊິມາແຈ້ງຂ່າວດີຄືກັນ. ຂ່າວດີ? ຂ່າວດີ ຜູ້ໃຫຍ່ເພິ່ນຮ່ວມສົມທົບເຮັດຫ້ອງນ້ຳເຈົ້ານີ້ແຫຼະ. ໂດຍ. ໂອ້ຍ ດີໃຈຢູ່ບໍ່ນີ້? ດີໃຈ. ໂອ້ ຄືບຸ້ຍບຸ້ຍຢູ່ແທ້. ຫາ ກໍວ່າດີໃຈເນາະ. ເອົາ ກະພໍດີທາງອ້າຍໃຫຍ່ໃຈດີ ອ້າຍເພິ່ນກໍເປັນຄົນໄທເດີ. ໂດຍ. ທີ່ເພິ່ນໄດ້ຝາກເງິນມາໃຫ້ທາງອ້າຍ ແລະ ຊື້ໄຟໂຊລາເຊວມາໃຫ້ເຈົ້ານະ. ໂດຍ ໂດຍ. ເພິ່ນຝາກເງິນມາຮ່ວມສົມທົບນຳ ທີ່ຈະສ້າງຫ້ອງນ້ຳນີ້ 1,000 ບາດເດີ 1,000 ບາດ ຮ່ວມສົມທົບນຳໃນຄັ້ງນີ້. ກໍມີແຕ່ວ່າຢາກໃຫ້ທາງນ້ອງເດີ ຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍໃຫຍ່ໃຈດີເພິ່ນ ເພິ່ນກໍບໍ່ໄດ້ອອກຊື່ສຽງຮຽງນາມດອກ ກໍເປັນທາງອ້າຍເພິ່ນຄົນໄທ ບໍ່ແມ່ນຄົນລາວເຮົາ ແລະ ເພິ່ນໄປເຮັດງານຢູ່ເກົາຫຼີເດີ. ເພິ່ນຮ່ວມສົມທົບມາໃນຄັ້ງນີ້ 1,000 ບາດລະ ກໍມີແຕ່ຢາກໃຫ້ເຈົ້າແນມກ້ອງອ້າຍ ແລະ ນົບມືຂອບບຸນຂອບຄຸນທາງອ້າຍເພິ່ນ ອວຍພອນ ອວຍພອນ ອວຍພອນອວຍໄຊໃຫ້ທາງອ້າຍເພິ່ນຢູ່ດີມີແຮງຫັ້ນແຫຼະ. ໂດຍ. ເອົາ ເວົ້າຜ່ານນັ້ນແຫຼະ. ຂອບບຸນຂອບຄຸນເດີ ນັ້ນແຫຼະ ບໍ່ເປັນ ໃສ ໄດ້ແຕ່ຈັ່ງ ເວົ້າ ຕັ້ງອົກຕັ້ງໃຈແລ້ວວ່າເນາະ ກໍຄືຫຼາຍຮອບຫຼາຍຄັ້ງແລ້ວໂຕກະ ກໍບໍ່ມີຫຍັງຫຼາຍນ້ອງເອີຍ ກໍມີແຕ່ວ່າອວຍພອນອວຍໄຊໃຫ້ເພິ່ນນັ້ນແຫຼະ ໃຫ້ເພິ່ນຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ກໍເວົ້າໃນສິ່ງທີ່ມັນດີຫັ້ນນະຫຼາຍ. ເອົາ ເວົ້າໃໝ່ ເອົາໃໝ່ ຜ່ານນີ້ແຫຼະ. ຂອບບຸນຂອບຄຸນເດີ ເອົາ ບໍ່ເປັນ ບໍ່ວ່າເນາະ ເວົ້າແນວອື່ນຄືເປັນ ເວົ້າໃຫ້ອວຍພອນເພິ່ນງ່າຍໆນີ້ບໍ່ເປັນນີ້ນະ. ວ້າວ ເຈົ້າກໍໄດ້ ບັດເຈົ້າໄປງານແຕ່ງງານຫຍັງເດ້ຊະລະ ແບບຜູກຄໍຕໍ່ແຂນໃຫ້ໝູ່ໃຫ້ຄູ່ນີ້ ອວຍພອນໃຫ້ເພິ່ນແນວໃດ? ບໍ່ເຄີຍໄປ. ບໍ່ເຄີຍໄປຈັກເທື່ອ? ແມ່ນ. ພີ່ນ້ອງເພິ່ນກໍຍັງເບິ່ງຢູ່ເດ້ນີ້ ເບິ່ງກໍເພິ່ນຍັງຄອມເມັນມາຫາອ້າຍຢູ່ວ່າ ນ້ອງນ້ອຍເປັນຫຍັງເວົ້າແນວອື່ນແລ້ວເວົ້າໄດ້ເບິດ ແຄ່ຄຳອວຍພອນງ່າຍໆນີ້ຄືເວົ້າບໍ່ໄດ້ ມັນເປັນເພາະເຫດໃດ? ເອົາ ອ້າຍຖາມກ່ອນ. ບໍ່ຮູ້ ມັນບໍ່ໄດ້ ແບບມັນເວົ້າມັນຕັນອີ່ຫຍັງ ມັນເວົ້າບໍ່ໄດ້. ມັນຕັນແບບໃດນະ? ມັນເວົ້າບໍ່ໄດ້. ມັນເວົ້າບໍ່ໄດ້? ໂດຍ. ບໍ່ວ່າລະ ມັນກໍຫຼາຍຄັ້ງແລ້ວເດ້ ເພາະສະນັ້ນແລ້ວເຈົ້າຕ້ອງຝຶກເດ້ໂຕນີ້ເດີ. ໂດຍ. ຕ້ອງຝຶກ ຕ້ອງທ່ອງໃຫ້ຂຶ້ນໃຈ ເວົ້າໃຫ້ເປັນ. ໂດຍ. ເດີ ເອົາໂຕນີ້ໃຫ້ມັນໄດ້ເດີ ເພາະວ່າມັນກໍຫຼາຍຄັ້ງແລ້ວນະ ຜູ້ໃຫຍ່ເພິ່ນກໍເບິ່ງຢູ່. ອ້າຍປຽບທຽບໃຫ້ ຍົກຕົວຢ່າງຄືບ່າວຍາວເວົ້າມື້ກີ້ນີ້ ອ້າຍເອົາເງິນໃຫ້ເຈົ້ານີ້ ຫຼືເຈົ້າເອົາເງິນໃຫ້ອ້າຍ ແລ້ວອ້າຍບໍ່ຂອບບຸນຂອບໃຈເຈົ້ານີ້ ຄວາມຮູ້ສຶກເຈົ້າຊິເປັນແນວໃດ? ເສຍຄວາມຮູ້ສຶກ. ແນ່ ບໍ່ຕ່າງກັນ ຊິຄິດແຫຼະ. ເອົາ ສົມມຸດວ່າເຈົ້າເອົາເງິນໃຫ້ອ້າຍນີ້ ອ້າຍຮັບປັບ ເຊີຍເລີຍບາດນີ້ ກໍເວົ້າໄປທາງໃໝ່ເຊີຍ ບໍ່ຂອບອົກຂອບໃຈ. ເຈົ້າກໍຕ້ອງຄິດແຫຼະໃນໃຈເຈົ້າ ເອີ ອ້າຍກໍບໍ່ວ່າດອກ ເອົາເງິນເອົາຄຳໃຫ້ ກໍຄືວ່າບໍ່ຂອບອົກຂອບໃຈເຮົາແດ່ ຄິດໂລດ. ນີ້ແຫຼະ ເພາະສະນັ້ນແລ້ວ ຍົກຕົວຢ່າງໃຫ້ເຫັນງ່າຍໆ. ໂດຍ. ຄືກັນເດີນ້ອງເດີ. ບ່າວຕູນສອນຕໍ່ໜ້າກ້ອງ ແລ້ວກໍຫຼັງກ້ອງໄດ໋ ບ່າວຕູນບໍ່ວ່າໃດ ບ່າວຕູນບອກໄດ໋ພີ່ນ້ອງ ບໍ່ແມ່ນວ່າບໍ່ບອກ ທີມງານໃຜເຂົ້າມາກໍແນະນຳນ້ອງເພິ່ນເບິດຫັ້ນນະ ກໍບໍ່ວ່າກັນເດີໂຕນີ້ເດີ. ເພາະສະນັ້ນແລ້ວແຫຼະ ແລ້ວກໍຢ່າໃຫ້ຄຽດອ້າຍໃດ໋. ບໍ່. ທີ່ອ້າຍບອກນີ້ເດີ. ໂດຍ. ໜຶ່ງມາມັນກະຄືອ້າຍເວົ້າຫັ້ນແຫຼະ ຜູ້ໃຫຍ່ຜູ້ເພິ່ນເບິ່ງ ຜູ້ເພິ່ນຊ່ອຍເຈົ້າມານີ້ ເພິ່ນບໍ່ໄດ້ຢາກໄດ້ຫຍັງດອກ ເພິ່ນກະແຄ່ວ່າ ເອີ ກະຢາກໄດ້ແຕ່ຄຳອວຍພອນອວຍໄຊທີ່ນ້ອງອວຍພອນໃຫ້ເພິ່ນ ເບິດເທົ່ານັ້ນຫຼາຍ ບໍ່ໄດ້ມີຫຍັງ. ໃຫ້ຄິດເຈົ້າວ່າເພິ່ນເບິ່ງຢູ່ ຜູ້ເພິ່ນຍື່ນມືເຂົ້າມາຊ່ອຍນີ້ ໂດຍທີ່ຍາດຕິພີ່ນ້ອງເຮົາກໍບໍ່ແມ່ນຊ້ຳ ໂດຍຄວາມທີ່ເພິ່ນຢາກຊົດຢາກຊ່ອຍ ຫຼືວ່າເພິ່ນດູໂຕນເຈົ້າ ໂດຍ ຫັ້ນນະ. ເພາະສະນັ້ນແລ້ວເຮົາກໍອວຍພອນໃຫ້ເພິ່ນຫັ້ນນະ. ເອົາອີກຮອບ ເອົາໃຫ້ໂອກາດ. ບໍ່ເປັນ. ບໍ່ເປັນ. ເຈົ້າກໍບໍ່ຈຳແດ່ບໍ່? ມັນແບບ ມັນຄິດບໍ່ອອກນະ. ບໍ່ວ່າ ເຫັນວ່າກັບເຈົ້າກະສອນແນວໃດພີ່ນ້ອງເອີຍ. ບ່າວຕູນກໍບອກໄປແລ້ວຄັ້ງໜຶ່ງ ບ່າວຍາວກໍບອກ ນ້ອງນິວກໍບອກແລ້ວໃດ໋ ບໍ່ໄດ້ ແຮງຫຼັກໆເລີຍແຫຼະຕອນນັ້ນນະ. ເຈາະນ້ຳນີ້ໃຫ້ໃສ່ໃຈໄດ້ເດີ ໂຕນີ້ບໍ່ໃຫ້ຫົວ. ໂດຍ. ອ້າຍຊິບອກໃຫ້ເດີ ໃຫ້ຕັ້ງອົກຕັ້ງໃຈແຫຼະ ຍາມອວຍພອນອວຍໄຊໃຫ້ເພິ່ນກໍໄດ້. ເອົາ ເວົ້າຕາມອ້າຍ ອ້າຍຊິສອນເປັນຄັ້ງສຸດທ້າຍເດີ. ໂດຍ. ຖ້າວ່າມີມາອີກເທື່ອໜ້າແລ້ວ ເຈົ້າອວຍພອນໃຫ້ເພິ່ນໃຫ້ໄດ້ເດີ. ໂດຍ. ຮັບປາກໄດ້ໃດ໋. ມາພີ່ນ້ອງເອີຍ ອັນນີ້ບ່າວຕູນສອນໄປໃນໂຕເລີຍ ແລ້ວກໍຕໍ່ໜ້າກ້ອງເລີຍເດ້. ບໍ່ວ່າຊັ້ນວ່າຊີ້ເດ້ເນາະ. ເອົາ ຍົກມືຂຶ້ນ 10 ນິ້ວນ້ອຍໆເຈົ້ານັ້ນ. ເອົາ ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ ທາງອ້າຍໃຫຍ່ໃຈດີ. ທາງອ້າຍໃຫຍ່ໃຈດີ ທີ່ມີນ້ຳຈິດນ້ຳໃຈ ທີ່ມີນ້ຳຈິດນ້ຳໃຈ ຊົດຊ່ອຍ ຊົດຊ່ອຍ ເຮັດຫ້ອງນ້ຳໃຫ້ທາງນ້ອງ ເຮັດຫ້ອງນ້ຳໃຫ້ທາງນ້ອງ. ຂໍໃຫ້ທາງອ້າຍ ຂໍໃຫ້ທາງອ້າຍ ພ້ອມຄອບພ້ອມຄົວ ພ້ອມຄອບພ້ອມຄົວ ຈົ່ງຢູ່ດີມີແຮງ ຈົ່ງຢູ່ດີມີແຮງ ຢ່າເຈັບຢ່າຈົນ ຢ່າເຈັບຢ່າຈົນ ຂໍໃຫ້ລ່ຳຂໍໃຫ້ລວຍ ຂໍໃຫ້ລ່ຳຂໍໃຫ້ລວຍ ນັບແຕ່ນີ້ຕໍ່ໄປ ນັບແຕ່ນີ້ຕໍ່ໄປ. ສາທຸເດີ. ສາທຸ. ຕາມນັ້ນແຫຼະ ເພິ່ນບໍ່ໄດ້ຫຍັງຕ້ອງການຫຍັງຫຼາຍ ຈື່ເດີ. ໂດຍ. ແນວມັນດີໆນັ້ນລະເອີຍ ກໍເວົ້າໃຫ້ເພິ່ນຫັ້ນນະ. ເອົາ ສາທຸ ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍໄດ້ ທາງ FC ພໍ່ແມ່ພີ່ນ້ອງເນາະ ກໍຂໍໂທດຂໍອະໄພນຳຫຼາຍໆ ໃນຄລິບນີ້ກໍໄດ້ເນາະ ກໍບໍ່ວ່າກັນເດີພີ່ນ້ອງເດີ. ບ່າວຕູນບອກ ບ່າວຕູນສອນກໍເພື່ອຫຍັງວ່າຕິ ກໍເພື່ອໂຕຂອງນ້ອງເອງຫັ້ນແຫຼະເນາະ. ກະບໍ່ວ່າກັນເນາະ. ເອົາ ຢູ່ດີມີແຮງ ເວົ້າຜິດພາດປະການໃດ ບ່າວຕູນກໍກາບຂໍໂທດຂໍອະໄພນຳຫຼາຍໆເນາະ ໃນຄລິບນີ້. ຂອບບຸນຂອບຄຸນຫຼາຍໆເດີອ້າຍເດີ ທີ່ມີນ້ຳຈິດນ້ຳໃຈຊົດຊ່ອຍທາງນ້ອງເພິ່ນມາເນາະ. ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ຂໍໃຫ້ລ່ຳຂໍໃຫ້ລວຍຕະຫຼອດປີ ແລະ ຕະຫຼອດໄປ ພ້ອມຄອບພ້ອມຄົວເດີ. ສາທຸເດີເນາະ. ໄປ ສຳບາຍດີພີ່ນ້ອງແດ່. ສະບາຍດີເດີ. ໂອ້ຍ ພີ່ນ້ອງເອີຍເນາະ. ໄປ ບາດນີ້ອ້າຍກັບກ່ອນບາດນີ້ເດີ. ໂດຍ. ຢູ່ດີມີແຮງ. ໂດຍ. ມີຂ່າວດີຈັ່ງໃດຊິມາແຈ້ງເພີ່ມເຕີມເດີ. ໂອເຄ ໄປພີ່ນ້ອງ.